ສະມາຄົມອະນຸລັກຢາພື້ນເມືອງລາວ ກໍໄດ້ມີການເປີດງານວາງສະແດງຜະລິດຕະພັນຢາພື້ນເມືອງລາວຄັ້ງທີ 2 ເນື່ອງໃນໂອກາດສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ທັງເປັນການຂັບເຄື່ອນ, ສົ່ງເສີມ, ຍົກລະດັບ ແລະ ສ້າງຄວາມເຊື່ອໝັ້ນຕໍ່ຜູ້ບໍລິໂພກຢາພື້ນເມືອງລາວໃຫ້ມີການພັດທະນາຂຶ້ນເປັນກ້າວໆ. ພິທີເປີດງານວາງສະແດງຜະລິດຕະພັນຢາພື້ນເມືອງລາວຄັ້ງທີ 2 ຈັດຂຶ້ນໃນວັນທີ 12 ທັນວາ 2025 ຢູ່ທີ່ຫໍພິພິທະພັນປະທານໄກສອນ ພົມວິຫານ ແລະ ອະນຸສອນສະຖານຜູ້ນຳປະຕິວັດນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ວິໄລວົງ ບຸດດາຄຳ ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ດຣ. ນາງ ວິພາວັນ ພົມວິຫານ ປະທານກິດຕິມະສັກສະມາຄົມອະນຸລັກຢາພື້ນເມືອງລາວ, ດຣ. ຄຳເພັດ ມະນີວົງ ປະທານສະມາຄົມອະນຸລັກຢາພື້ນເມືອງລາວ, ປະລິນຍາເອກ ດຣ. ບຸນເລື່ອນ ດວງເດືອນ ຫົວໜ້າສະຖາບັນການແພດ ແລະ ການຢາພື້ນເມືອງລາວ ກະຊວງສາທາລະນະສຸກ, ມີບັນດາການນຳພັກລັດ, ອະດີດການນຳ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ດຣ. ຄຳເພັດ ມະນີວົງ ໄດ້ກ່າວວ່າ, ງານວາງສະແດງຢາພື້ນເມືອງຂອງສະມາຄົມອະນຸລັກຢາພື້ນເມືອງລາວຄັ້ງທີ 2 ຈັດຂຶ້ນເປັນເວລາ 2 ວັນ, ລະຫວ່າງວັນທີ 12 ຫາ 13 ທັນວາ 2025 ນີ້ ທີ່ຫໍພິພິທະພັນໄກສອນ ພົມວິຫານ. ພາຍໃນງານໄດ້ເປີດວາງສະແດງສິນຄ້າ ແລະ ຜະລິດຕະພັນກ່ຽວກັບຢາພື້ນເມືອງລາວຂຶ້ນ ເພື່ອສະເຫຼີມສະຫຼອງວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ຍິ່ງໃຫຍ່ ແລະ ເຄົາລົບຮັກຂອງປວງຊົນລາວ ຄົບຮອບ 105 ປີ, ຊົມເຊີຍວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ເພື່ອສະເຫຼີມສະຫຼອງວັນສ້າງຕັ້ງສະມາຄົມອະນຸລັກຢາພື້ນເມືອງລາວຄົບຮອບ 3 ປີ ແລະ ທັງເປັນການສົ່ງເສີມ ພ້ອມທັງເປີດໂອກາດໃຫ້ຜູ້ປະກອບການ ແລະ ເອກະຊົນ ຜູ້ທີ່ມີທ່າແຮງ ແລະ ມີຄວາມຮູ້ກ່ຽວກັບຜະລິດຕະພັນຢາພື້ນເມືອງ ໂດຍນຳເອົາຜະລິດຕະພັນຂອງຕົນມາວາງສະແດງອອກສູ່ຕະຫຼາດ. ນອກນັ້ນຍັງຈະເປັນການເຜີຍແຜ່ ແລະ ແລກປ່ຽນຖ່າຍທອດອົງຄວາມຮູ້ພື້ນບ້ານ ຄຽງຄູ່ກັບວັດທະນະທຳການນຳໃຊ້ຢາພື້ນເມືອງ ຈາກອະດີດຈົນເຖິງປັດຈຸບັນ, ເຊິ່ງຄວາມຄາດຫວັງຂອງການຈັດງານຄັ້ງນີ້ ແມ່ນຈະຊ່ວຍຂັບເຄື່ອນການໃຊ້ຢາພື້ນເມືອງລາວ ໃນການຮັກສາສົມທົບຢາຫຼວງ ແລະ ຢາພື້ນເມືອງ, ການແພດທາງເລືອກໃນສະຖານທີ່ບໍລິການຂັ້ນຕ່າງໆ, ສົ່ງເສີມຜູ້ຜະລິດທ່າແຮງຈາກຊັບພະຍາກອນທຳມະຊາດທີ່ເປັນຢາ, ຮັກສາພູມປັນຍາຂອງທ້ອງຖິ່ນ, ການສືບສານພັນທຸກຳພືດທີ່ເປັນຢາ ແລະ ອົງຄວາມຮູ້ດັ້ງເດີມຂອງຊາດລາວ, ຍົກລະດັບມາດຕະຖານການຜະລິດຢາພື້ນເມືອງລາວ ແລະ ພັດທະນາໃຫ້ສູງຂຶ້ນເປັນກ້າວໆ ແລະ ສ້າງຄວາມເຊື່ອໝັ້ນຜູ້ບໍລິໂພກທາງດ້ານຄຸນນະພາບ, ປະສິດທິພາບ ແລະ ຄວາມປອດໄພ. ສຳລັບບັນຍາກາດພາຍໃນງານ, ມີບັນຍາກາດໃນວັນເປີດງານເຕັມໄປດ້ວຍຄວາມຄຶກຄື້ນ. ການນຳຂັ້ນສູງກໍໄດ້ມີການຢ້ຽມຊົມໃຫ້ກຳລັງໃຈ, ເຊິ່ງມີການສະແດງວັດທະນະທຳ, ພູມປັນຍາ, ຕຳລາຢາ ຈາກພືດທີ່ເປັນຢາຂອງບາງຊົນເຜົ່າ, ໂດຍມີການບອກເລົ່າສືບທອດບັນທຶກຈາກລຸ້ນສູ່ລຸ້ນ, ແລກປ່ຽນສູດຕຳລາຢາທີ່ເຄີຍໃຊ້ໃນການປິ່ນປົວບາງພະຍາດ ຈາກໝໍຢາຜູ້ມີປະສົບການນຳໃຊ້ຫຼາຍຮ້ອຍປີ ແລະ ປະຊາຊົນຜູ້ມີຄວາມສົນໃຈເຂົ້າຊົມເປັນຈຳນວນຫຼາຍ. ເນາະ ມື້ນີ້ແມ່ນພວກເຮົາໄດ້ມີການເປີດພິທີງານວາງສະແດງຜະລິດຕະພັນຢາພື້ນເມືອງລາວ ຂຶ້ນຢູ່ທີ່ຫໍພິພິທະພັນໄກສອນ ພົມວິຫານ ແລະ ອະນຸສອນສະຖານການນຳປະຕິວັດເນາະ. ຖືວ່າພວກເຮົາໄດ້ເຮັດຮ່ວມກັນກັບເພິ່ນ ແລະ ກໍຖືວ່າງານວາງສະແດງຊຸດນີ້ແມ່ນມີສີ່ຈຸດປະສົງຫຼັກໆເນາະ. ອັນໜຶ່ງແມ່ນເພື່ອຄຳນັບຮັບຕ້ອນວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີເນາະ ແລ້ວກະຄຳນັບວັນຄ້າຍວັນເກີດຂອງລຸງປະທານໄກສອນ ພົມວິຫານ ຄົບຮອບ 105 ປີ ແລ້ວກະແມ່ນມື້ດຽວກັບວັນສ້າງຕັ້ງ ກໍຄືຄຳນັບຊົມເຊີຍຂອງວັນສ້າງຕັ້ງສະມາຄົມອະນຸລັກຢາພື້ນເມືອງເຮົາ ຄົບຮອບ 3 ປີ ແລະ ອັນທີສີ່ນີ້ແມ່ນເພື່ອສື່ສານໃຫ້ແກ່ສັງຄົມໃຫ້ຮູ້ວ່າ ຢາພື້ນເມືອງລາວເຮົາໄດ້ຫັນຈາກຜະລິດແບບທຳມະຊາດຄືແຕ່ກ່ອນ ແລ້ວມາເປັນກ້ອນເປັນເມັດເນາະ ແບບລັກສະນະທັນສະໄໝຂຶ້ນວ່າຊັ້ນຊະ. ແລະ ຈາກແຕ່ກ່ອນນີ້ ພວກເຮົາກໍບໍ່ທັນໄດ້ສ້າງຕັ້ງສະມາຄົມ ເຮົາຄຸ້ມຄອງເຂົາເຈົ້າບໍ່ໄດ້ເນາະ ແລະ ຖືວ່າງານວາງສະແດງຊຸດນີ້ນີ້ ຈະເປັນການລະດົມ ພໍ່ໝໍແມ່ໝໍກໍຄືກັນກັບປະຊາຊົນຫັ້ນນະ ໃຫ້ຮູ້ວ່າຢາພື້ນເມືອງເຮົາມີການພັດທະນາຕາມທິດຊີ້ນຳ ແນວຄິດຊີ້ນຳຂອງລຸງປະທານໄກສອນ ພົມວິຫານ ເພິ່ນໄດ້ເນັ້ນແທ້ໆວ່າຢາພື້ນເມືອງນີ້ມັນແມ່ນທ່າແຮງອັນໜຶ່ງ ແລະ ເພິ່ນຈຶ່ງໃຫ້ສາຍານາມວ່າເປັນຄຳຂຽວ. ຄັນເວົ້າຄຳຂຽວນີ້ ມັນກໍມີຄວາມໝາຍເລິກເຊິ່ງອີ່ຫຼີຫຼໍ ບໍ່ພຽງແຕ່ເປັນຢາລ້າໆ ມັນກໍເປັນເສດຖະກິດໃຫ້ແກ່ປະຊາຊົນເຮົາມີລາຍຮັບ ກະທັງປະເທດຊາດເຮົາກະໄດ້ຮັບຜົນປະໂຫຍດເຊັ່ນດຽວ. ພາຍໃນງານຄັ້ງນີ້ແມ່ນໄດ້ມີຜູ້ປະກອບການທີ່ຜະລິດຢາພື້ນເມືອງລາວ ຈາກທຸກພາກເໜືອກາງໃຕ້ ເຂົ້າຮ່ວມວາງສະແດງຫຼາຍກວ່າ 30 ຫົວໜ່ວຍ ທີ່ໄດ້ນຳເອົາຜະລິດຕະພັນສູດການຄິດຄົ້ນຢາພື້ນເມືອງຂອງຕົນ ມາວາງສະແດງນຳສະເໜີ ແລະ ຈຳໜ່າຍຢູ່ພາຍໃນງານ. ເນື່ອງໃນງານຄ້າຍວັນເກີດຂອງພະນະທ່ານໄກສອນ ພົມວິຫານ ປະທານທີ່ແສນເຄົາລົບຮັກ ເຊິ່ງມີອາຍຸຄົບຮອບ 105 ປີ ແລະ ເພື່ອສະເຫຼີມສະຫຼອງວັນຊາດຄົບຮອບ 50 ປີ ທີ່ປວງປະຊາຊົນລາວມີຄວາມປື້ມປີຕິຍິນດີນັ້ນ ໃນນາມອາດຕະມາພາບ ຜູ້ຄິດຄົ້ນ ຜູ້ສືບຕຳລາຄູບາອາຈານ ທີ່ບັນທຶກມາໄວ້ຫຼາຍຊົ່ວອາຍຸຄົນເນາະ ກໍຂໍແນະນຳວ່າ ຢາທີ່ຍາທ່ານໄດ້ເຮັດມານີ້ ແມ່ນເຮັດຈາກຕຳລາຄູບາອາຈານທີ່ມີໃນນີ້. ແຕ່ກ່ອນໃນປະເທດເຮົາຍັງຢູ່ໃນ ບໍ່ທັນມີຄວາມຈະເລີນທາງວັດຖຸແນວອື່ນເນາະ ຍັງໃຊ້ທຳມະຊາດເປັນໃຫຍ່. ຕຳລາອັນນີ້ບໍ່ແມ່ນວ່າຊິຄິດໄດ້ຄິດເຮັດ ເບື້ອງຕົ້ນອາດຈະແມ່ນເລົ່າຈາກຄຳປາກຕໍ່ໆກັນມາ ເພາະວ່າຄົນລາວເຮົາສະໄໝກ່ອນມັນບໍ່ຈັກໜັງສື ມີແຕ່ພາສາເວົ້າ ມີຕົວໜັງສື ແຕ່ວ່າມັນບໍ່ໄດ້ໜັງສືນະ. ຈາກນັ້ນກໍມີນັກປາດອາຈານທີ່ມີຄວາມຮູ້ຄວາມສາມາດ ໄດ້ບັນທຶກຕຳລານີ້ໃສ່ໃນໄມ້ລາດ ໃສ່ໃນກາບໄມ້ໄຜ່ ໃສ່ໃນກາບລ້າງຕ່າງໆ ຫຼືວ່າເປັນເຈ້ຍສາຕ່າງໆ. ສະນັ້ນໃນທີ່ນີ້ຍາທ່ານຈຶ່ງໃສ່ຊື່ວ່າ ຢາພື້ນເມືອງພູມປັນຍາບັນພະບຸລຸດເຊື້ອຊາດລາວ ກວມເບິດທຸກຊົນຊາດຊົນເຜົ່າ ຈະເປັນລາວສູງ ລາວລຸ່ມ ລາວເທິງ ຍັງບັນດາເຜົ່າ ຫຼືວ່າຂະແໜງນ້ອຍໆກໍຢ່າ ໃສ່ຊື່ວ່າພູມປັນຍາບັນພະບຸລຸດເຊື້ອຊາດລາວ. ຫ້ອງປຸງແຕ່ງຢາພື້ນເມືອງລາວ ຫວານລືສີ ຄຸນຊັບ ຢູ່ບ້ານໂນນສະຫວ່າງ ເມືອງວຽງຄຳ ແຂວງວຽງຈັນ ໄດ້ມີໂອກາດທີ່ວ່າພາກລັດໄດ້ສົ່ງເສີມ ແລະ ກໍຄືນະໂຍບາຍຂອງກະຊວງສາທາລະນະສຸກ ແລະ ກົມອາຫານ ແລະ ຢາ ແລະ ເພື່ອທີ່ປະຕິບັດຕາມທິດຊີ້ນຳ ນຳພາ ແລະ ນະໂຍບາຍຄວາມຮັກ ແລະ ຫ່ວງໃຍຂອງທ່ານໄກສອນ ພົມວິຫານ ທີ່ທ່ານຝາກໄວ້ເລື່ອງຢາພື້ນເມືອງລາວ. ສະນັ້ນ ຂ້າພະເຈົ້າກໍເປັນໂອກາດໜຶ່ງ ມີບຸນສຳພັນ ທີ່ວ່າພາກລັດຍັງມອງເຫັນ ໃຫ້ໂອກາດ ເຂົາເອີ້ນວ່າພູມປັນຍາຂອງຊາວບ້ານ. ດອກຫຍ້າຢູ່ກາງປ່າກໍຍັງມາປາກົດຢູ່ກາງບ້ານ. ຂໍຂອບອົກຂອບໃຈພາກລັດຂັ້ນເທິງ ແລະ ປະຊາຊົນລາວ. ນອກນີ້ ປະທານສະມາຄົມຍັງກ່າວຕື່ມອີກວ່າ ການຈັດງານວາງສະແດງຢາພື້ນເມືອງລາວຄັ້ງທີ 2 ນີ້ແມ່ນເຫດການສຳຄັນຂອງວຽກງານການແພດ ແລະ ການຢາພື້ນເມືອງ ກະຊວງສາທາລະນະສຸກ ທີ່ສະທ້ອນເຫັນການເສີມຂະຫຍາຍແນວຄິດປະທານໄກສອນ ພົມວິຫານ ຕໍ່ກັບວຽກງານການແພດ ແລະ ການຢາພື້ນເມືອງລາວ ໂດຍຕິດພັນເຖິງມໍລະດົກທາງວັດທະນະທຳ, ຄວາມຮັ່ງມີທາງທຳມະຊາດຂອງປະເທດລາວ ທີ່ຖືກອະນຸລັກ ແລະ ພັດທະນາໃຫ້ທັນສະໄໝ. ອີກອັນໜຶ່ງກໍຍັງມີຄຳກ່າວວ່າ ການເສຍມໍລະດົກຄືການເສຍຊາດ. ດັ່ງນັ້ນ, ການນຳໃຊ້ຢາພື້ນເມືອງຈາກຄົນລາວລຸ້ນກ່ອນ ໂດຍມີພູມປັນຍາ ແລະ ວັດທະນະທຳຈາກອະດີດ ກໍຖືເປັນມໍລະດົກວັດທະນະທຳນາມະທຳອີກດ້ວຍ.